ພີ່ນ້ອງເອີຍ ເຕັ້ນໄປເຕັ້ນ. ໂຕ ບຸນບ້ານ ເປັນຈັ່ງໃດເນາະ ບຸນບ້ານນ້ອງອຳພອນ. ບໍ່ໄດ້ຍິນເລີຍສຽງໄອ້ໜຸ່ມ. ໄດ້ຍິນ ໄດ້ຍິນບໍ່? ຢູ່ຂ້າງນອກນີ້ສຽງແຕກເລີຍ. ບໍ່ເປັນຫຍັງຕອນນີ້. ໂຕ ເອົ້າ ພີ່ນ້ອງເອີຍ ວານນີ້ບໍ່ໄດ້ມາ ມື້ນີ້ມາ. ສະບາຍເດີ. ບຸນບ້ານ ພີ່ນ້ອງເອີຍເນາະ. ນ້ອງອຳພອນເພິ່ນຊວນມາຫຼິ້ນບຸນ ບ້ານນ້ອງອຳພອນ ມາຫຼິ້ນຢູ່ເຮືອນຢູ່ຊານ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດົງ ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳ ຢ່າເຮັດ ເຮັດພອດບໍ່? ເຂົ້າວົງບໍ່? ຕິດເກົ່າແລ້ວນີ້. ເຂົ້າວົງບໍ່? ໂດຍ ໂດຍ ສະບາຍດີ. ກຳລັງມ່ວນເລີຍເນາະ ແຕ່ຄົນບໍ່ຫຼາຍເນາະ. ປີນີ້ບໍ່ຫຼາຍ ປີນີ້ຄືບໍ່ຫຼາຍປີນີ້. ໂດຍ ໂດຍ ໂດຍ. ບໍ່ໄດ້ເອີ້ນພີ່ນ້ອງບ້ານອື່ນມາບໍ່? ມີແຕ່ຄົນກັບບ້ານບໍ່? ກໍແມ່ນແຫຼະ ຊິແມ່ນແຫຼະ. ບັດເຊີນ ບີບໄປແລ້ວ ຍູ້ເຂົ້າ ຍູ້ເຂົ້າ. ຍູ້ ໂອເຄ ໃນເລື່ອງ ເຂົ້າປຸ້ນເດ້ ເຂົ້າປຸ້ນ ເຂົ້າປຸ້ນ ເຂົ້າປຸ້ນ. ມີບໍ່ຢູ່ຫັ້ນ? ມີບໍ່? ມີເອົາໄວ້ ຄັນມີເອົາໄວ້ເດ້ ເອົາມາກິນເດ້. ໂອເຄ ມີລະ ມີລະບໍ່? ມີລະບໍ່? ຊີນະມີລະບໍ່? ຊີມີລະ ຊີນະມີລະ. ຢູ່ໄດ ກໍຢາກໃຫ້ເວົ້າຈັ່ງຊັ້ນແຫຼະດຽວນີ້ນະ. ເຮົາຢືນຕາກແດດແຕ່ດົນໄດ໋. ບໍ່ເອີ້ນຂຶ້ນຈັກເທື່ອເນາະ. ຢາກໃຫ້ໝູ່ເວົ້າຈັ່ງຊັ້ນແຫຼະເນາະ. ເຮົາກໍ ບໍ່ເອີ້ນຂຶ້ນຈັກເທື່ອເນາະ. ຮ້ອນແດດເດ້ນີ້. ຢອກນ້ອງເພິ່ນເນາະ. ສຽງແຮງເນາະ. ເອີ້ນອີກບາດໜຶ່ງ. ປະທານໂກມາບໍ່? ຄືປະທານໂກມາແຕ່ເຊົ້າ. ມື້ນີ້ເລາະ ພີ່ນ້ອງເອີຍ. ຈັ່ງໃດ? ແລ້ວແຕ່ເຈົ້າເດ້ເນາະ. ເອົ້າ ໃຜໃຫ້ເຮັດແຕ່ເຊົ້າ? ເຂົາເຈົ້າເຮັດແຕ່ເຊົ້າແລ້ວເຂົາເຈົ້າມາ. ອໍ ແລ້ວແຕ່ ແນວໃດກໍໄດ້. ບໍ່ໄດ້ເດ້ ບູດບໍ່ກິນ. ບໍ່ມີເລີຍ. ເວົ້າໄດ້ແນວໃດກໍໄດ້. ກິນເຂົ້າແລ້ວເດ້. ມາຫຼິ້ນເນາະ ຈັກໜ່ອຍມາຖ້າ ຈັກໜ່ອຍວ່າຄືບໍ່ເຫັນຫັ້ນເນາະ. ເອົາ ກະແຄ່ນ້ອງເຊີນເນາະ ເຮົາກະມາຫຼິ້ນ. ມີແນວກິນກະເອົາມາ. ແນວເຊີນເດ້ເນາະ. ເອົ້າ ໝູ່ເຊີນແລ້ວເນາະ. ເຊີນມາກະມາກິນນີ້ແຫຼະນີ້. ມັນກະ ມີກະກິນ ບໍ່ມີກະບໍ່ເປັນຫຍັງ. ມີແດ່ຫັ້ນນະ. ສອງສາມຕອນກະເອົາ. ກໍຕ້ອງມີບ້າງເນາະ. ມາເຮືອນມາຊານກໍ ເວົ້າຢອກນ້ອງເພິ່ນ. ຈິງກໍບໍ່ໄດ້ຢາກນະ. ອີ່ມແລ້ວ ມັນອີ່ມ ສອງຕໍ່ລະ ເຮືອນບ່າວນົງ ແລ້ວກໍມາເຮືອນບ່າວຕູນ. ກ້ອຍກະປ້ອມຫຍັງ? ກ້ອຍກະປ້ອມກໍເຂົ້າບໍ່ຄັກ ກໍມັນແຊບ ຈັກຜູ້ໃດເຮັດຊິແຊບກໍເນາະ. ເບົາຕຽງເພິ່ນເດ້ ສີມື ມາເຮັດກ້ອຍກະປ້ອມ. ຊັ້ນແຫຼະ. ນ້ອງເມກວ່າ 4-5 ປີບໍ່ໄດ້ກິນ. ຂ້ອຍກໍຄືກັນ. ບໍ່ ມັນຫາຍາກຢູ່ບໍ່ທາງພຸ້ນ? ບໍ່ຍາກ ບໍ່ໄດ້ໄປຫາ. ເຫັນພ້ອມກໍບໍ່ໄດ້ເອົາອີກ. ເຫັນເປັນໂຕເຮົາກໍບໍ່ຢາກຊື້ເນາະ. ແມ່ນ ຢູ່ໃນຂາຍຕະຫຼາດກໍມີເຊີຍໆ ແຕ່ບໍ່ໄດ້ເອົາ ບໍ່ໄດ້ເຮັດມັນ. ບໍ່ສູ້ ບໍ່ມີເວລາດອກ ໄປຕະຫຼອດນີ້. ຝົນມາ ຢ້ານຕົກໄປຈາກທາງປາກຊ່ອງ. ພໍດີງາມແລ້ວນະ ຕົກຄັກແລ້ວ ປູກກາເຟຂ້ອຍ ພໍດີເຈົ້າໄຖແລ້ວເດ້. ຮະ? ເລື່ອງຕາຍບໍ່ຕາຍ ແຕ່ວ່າໄຖເນາະ ດິນມັນບໍ່ແໜ້ນເດ້ ດິນຕອນນັ້ນ. ແຕ່ຊິມາເກນນຳ ເກນເອົາໝົດຫັ້ນນະ. ໄປຊອຍຊື່ນະວ່າ ຊອຍຊື່ໄດ້ ບໍ່ໄດ້ຈ້າງນະ. ເອີ ໄປຊອຍ ຊອຍ ຊອຍວ່າ. ເພງປາກຊ່ອງມາແລ້ວ. ຮະ? ເພງປາກຊ່ອງ ກະເພງປາກຊ່ອງມາເລີຍ. ເພງປາກຊ່ອງ ເພງປາກຊ່ອງບໍ່? ເອີ ບໍ່ເປັນຫຍັງດອກ ບໍ່ມີລິຂະສິດດອກ. ລິຂະສິດກົບເກືອນໝົດແຫຼະ. ເອີ ຜັກຊູ ຜັກຊູກໍເອົານະ ຜັກຊູກໍໄດ້. ເອີ ມາແລ້ວ. ເອີ ພີ່ນ້ອງເອີຍ ຜັກຊູກັບອີ່ຫຍັງອັນນີ້ ໂອ້ ກ້ອຍໄປເດ້ ກ້ອຍງົວ. ເອີ ອັນໃດອີ່ຫຍັງອັນນີ້ ຂໍອະນຸຍາດເດີພີ່ນ້ອງເດີ ເປີດກ່ອນ. ກ້ອຍ ຄືເພິ່ນວ່າຢູ່ ເບິ່ງແຕ່ເຊົ້າເລີຍ ເພິ່ນຄືວ່າຊິມາແຕ່ເຊົ້າ ເຮົາກໍວຽກຫຼາຍ ມັນບໍ່ທັນ ບອກແຕ່ເຊົ້າພຸ້ນ ແຕ່ເຮົາກໍເນາະ ຄືວ່າ ໄປຫັ້ນໄປນີ້ເດ້ ຂີ້ຫູຂີ້ຕາທັນນີ້. ເອີ ຊິມາເລີຍ ຕື່ນມັນກໍບໍ່ໄດ້ ມາໄປເຊື່ອມ ຈອດລົດຢູ່ເຮືອນບ່າວນົງອີກ ເຫຼັກອັນນັ້ນຫັກ ໃຫ້ບ່າວນົງເຊື່ອມໃຫ້. ເຕີບ ກິນເຂົ້າອີກ ກິນເຂົ້າກໍເປັນຊົ່ວໂມງເນາະ ເຮືອນບ່າວຕູນອີກ ກ້ອຍກະປອມອີກ. ໂອ້ ບ່າຍ 2 ຄັບ 2 ແລ້ວບໍ່ນີ້ 2 ເລີຍ ກະດຽວເດ້ນີ້ເນາະ. ຮອດພຸ້ນກໍ 3 ເລີຍເດ້ 4 ພຸ້ນແຫຼະ ເຈົ້າ 5 ເວີຍ ຊິເວົ້າໄດ້ຍືດໆຍາວໆຢູ່ຫັ້ນ ດຶງຂຶ້ນດຶງລົງ ເອີ ຕໍ່ຂຶ້ນຕໍ່ລົງ ແມ່ນບໍ່? ແມ່ນນະ. ກໍໄຄໆຈັກໜ່ອຍ ຖາມວ່າໃຫ້ມັນ 100% ກໍບໍ່ 100 ແຫຼະ ແຕ່ໄຄຕິດພໍຢູ່. ເອີ ບໍ່ ແຜຊົ່ວຄາວ ແມ່ນ ແລ້ວກໍເອົາອອກ. ບໍ່ ລ້າງມືໃຫ້ຜົວອີກ. ໄດ້ແລ້ວ ເຮົາລ້າງມາ ລ້າງມາ ໄປໂລດ ໄປໂລດ. ນ້ອງເອີຍ ຫາກະຖິນມາບ້ານນີ້ແຫຼະເນາະ. ສອງບ້ານ ໄດ້ແລ້ວ. ລົງມານີ້ແຫຼະ ເອົ້າ ຂ້ອຍກໍໄປຊີບກໍຍັງບໍ່ ບໍ່ເຫັນເນາະ. ໂອ້ຍ ເປັນຫຍັງ ສ່ຽວມາຫາພ້ອມມື້ນີ້. ອໍ ເອີ ນະບໍ່? ສ່ຽວນະ ນະມານີ້ ຍ່າງມາແຖວນີ້. ເອີ ໄດ້ແລ້ວ ໂດຍ ລ້າງມານະ. ເອົາລ້າງເທື່ອດຽວແລ້ວເລີຍ. ໂດຍ ເຮັດສູດໃໝ່ບໍ່? ລ້າງເທື່ອດຽວແລ້ວເລີຍ. ເກງໃຈໝູ່ນະ. ຈັກແນວໃດເນາະ. ເອີ ໝູ່ລ້າງໃຫ້ແລ້ວມັນເກັ່ງໆ ຈັ່ງໃດ. ມັນເປັນຈັ່ງໃດ? ເອົາ ຊະນະຈົ່ມໄປເດ້ນ້ອງພອນ ໄປເບິ່ງໃນຄລິບເບົາຕຽງເດ້ ຊະນະຈົ່ມເລີຍ. ຈົ່ມແນ່ນອນ. ເອີ ເຫັນໄໝ? ນີ້ເດ້ ກິນບໍ່ໄດ້ ມີແຕ່ແນວຄັກໆໝົດ. ອອກມາຊິເນາະ. ພີ່ເດ້ ໃຫ້ບໍ່ກິນນະ ຢ້ານຜິດຮີດ. ເອີ ຈັກໜ່ອຍຮີດຖາມນະ. ໃຫ້ເຈົ້າຂອງເຮືອນກິນກ່ອນ. ເອີ ອົດເອົາ ອົດເອົາ ຈັກໜ່ອຍກໍໄດ້ເຮືອນໃໝ່. ຈັກໜ່ອຍກໍແລ້ວເນາະ. ເອີ ກິນເຂົ້າປຸ້ນບໍ່? ໂອ້ຍ ຫຼາຍແລ້ວນະ. ໄດ້ແລ້ວ ໄດ້ແລ້ວ. ຈັກແລ້ວ ກິນບໍ່? ຮະ? ເຂົ້າປຸ້ນ? ບໍ່ ບໍ່ ພໍແລ້ວ. ນີ້ນ້ອງບອງອັນນີ້ ເອີ ກຳລັງຈະເລີນອາຫານ. ກິນແລ້ວເຂົ້າປຸ້ນ ນີ້ເດ້. ລອງເບິ່ງກ່ອນນະ ບໍ່ເປັນຫຍັງດອກເນາະ ບໍ່ຜິດຮີດດອກເນາະ. ຮີດບໍ່ຜິດດອກ ກະເພາະເຮົາມັນຜິດຊື່ໆ ຮີດບໍ່ຜິດດອກ ເພິ່ນແຕ່ງໃຫ້ກິນແລ້ວ ພີ່ນ້ອງເອີຍເນາະ. ແຕ່ກະເພາະເຮົານີ້ຊື່. ເອົາ ຈິກ ຈິກຕິ. ເອີ ຄັກໆ ແຊບໆ. ຮຽບຮ້ອຍ ຮຽບຮ້ອຍ. ແມ່ນຫຍັງ? ຈານບໍ່? ໄດ້ ແຈ່ວຕັບຢູ່ນັ້ນ. ເຢັນນະ ກິນນີ້ກໍອືດແລ້ວເຮົາ. ມີຢາດີ ໂອເຄ. ຕອນເຊົ້າຫັ້ນ 5 ນາທີນະ 25 ດີ ລຸງວ່າດີ 25 ນາທີຊື່ ດຽວເອົາຢູ່ 10 ນາທີໄປຕໍ່. ຜ່ານໄປ 10 ນາທີເກັບຕໍ່ບໍ່? 5 ນາທີເດ້ ຢາ 5 ນາທີນະ ສະຫວາບ 10 ນາທີໄປຕໍ່. ບັງຢູ່ເນາະ. ຖ້າເຈົ້າຂອງເຮືອນເດ້ເນາະ. ເຈົ້າຂອງເຮືອນກໍບໍ່ວົນເນາະ. ເລື່ອງຈິງ. ເອົາກະແບ່ງໄປຕິເນາະ. ເຖິງບໍ່? ເຖິງບໍ່? ປ້ອນເອົາ ຕູນເອີຍ ປ້ອນເອົາ. ປ້ອນເອົາ. ກິນ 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 ເອົາ ກິນເລີຍ ກິນ ກິນ ກິນ. ເຮີ້ຍ ໂລດ ແຕ່ນ້ອງຍັງ ອ້າຍກໍຍັງບໍ່ເຄີຍເອົາ. ອ້າຍເອີ້ນເມຍອ້າຍ ແມ່ນ້ອງບິວ ບໍ່ໄດ້ເຄີຍເອີ້ນເຈົ້າເອີ້ນຂ້ອຍຈັກເທື່ອ. ເອີ້ນອະໄລ? ມີແຕ່ໂຕກັບເຕັງ. ກໍຄືອ້າຍນ້ອງນີ້ນະ ເຮີ້ຍ ແບບວ່າໂຕ ອັນນີ້ຂອງໂຕ ອັນນີ້ຂອງເຕັງ ແບບນີ້ນະ ບໍ່ໄດ້ເອີ້ນເຈົ້າເອີ້ນຂ້ອຍນະ. ລຶ້ງເນາະ. ອັນແມ່ນ້ອງບິວເອີ້ນອ້າຍກະເຖິກ. ເຖິກ ອີ່ຫຼີ. ເອີ້ນເຖິກ. ຮະ? ກໍບໍ່ຮູ້ ແບບຄ້າຍໆແບບ ກໍຄືແບບວ່າເຖິກໆ ກໍຄືບັກເຖິກ ແບບເປັນຫຍັງ ແບບ ຜູ້ຊາຍ. ແມ່ນຜູ້ຊາຍ ແບບນີ້ນະ ແບບບໍ່ໄດ້ແບບນັ້ນນະ. ແບບບໍ່ຖື. ແມ່ນ ບໍ່ຖືບໍ່ຫຍັງນະ. ເວົ້າແບບງ່າຍໆ. ບໍ່ເຄີຍເອີ້ນເຈົ້າເອີ້ນຂ້ອຍຈັກເທື່ອ. ມາອີກອະ ຝົນເນາະ. ມາອີກແລ້ວ. ບໍ່ເຄີຍເອີ້ນເຈົ້າຄືກັນ ເຄີຍເອີ້ນຂ້ອຍ. ເອີ້ນວ່າ ນ້ອງອ້າຍ ນ້ອງອ້າຍ ມັນລຶ້ງຕັ້ງແຕ່ນັ້ນມາແລ້ວເດ້. ກິນຕົວແຂງເຫຣີ? ມື້ກິນດີໆ ມັນຊິໄປຫາເຮືອນອ້າຍແດງ ກໍຊິກິນອີກ. ກິນອີກ. ມື້ອື່ນ ມື້ອື່ນ ມື້ນີ້ແລ້ວ. ອ້າຍແດງບໍ່? ມື້ນີ້ກໍມີຄືກັນອາຈານ. ບໍ່ ມື້ນີ້ຊິເອົາເງິນໄປມອບໃຫ້ລາວ. ອໍ ມື້ອື່ນເຮົາກິນ. ອາດຊິທັນອີກນະ. ມື້ນີ້ມື້ງານເດ້. ບໍ່ ມີວົງໄດ້ໄໝ? ອໍ ໂຕ ໂພດໂພ. ລົ້ນໂພດ. ສະດວກກະດີ. ໂອ້ ລາວກໍມີແນວກິນຢູ່ ແຕ່ພໍໄດ້ຈັ່ງເຊີນມາ. ເອີ ເນາະ ປານນັ້ນວ່າ ລາວບໍ່ມີເນາະ. ກໍມີແຫຼະ ສ່ຳນີ້ແຫຼະນະ. ກິນແລ້ວແຊບ. ເອົາລະ ເອົາລະ. ເບິ່ງຫຍັງ? ກິນ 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 ນີ້. ໂອ້ ມີຮອດຕັບຮອດໄຕ. ລວກ ຄັກໆໆ. ຂອງດີຢູ່ໃນຢູ່ນະ ຂອງນີ້ ເຮົາຕ້ອງເຊີເອົາ. ນີ້ມັນຕັ້ງເອົາໄວ້ໃຫ້ບໍ່ ຫຼືວ່າຈັ່ງໃດ? ຕັ້ງໃຈ ຄັນເຮົາບໍ່ມາ ຄັນເຮົາບໍ່ມາກໍປະໄວ້ ເນາະ. ເກັບແມ່ ໄວ້ແຕ່ເຊົ້າເລີຍ. ເກັບໄວ້ແຕ່ເຊົ້າພຸ້ນ. ອໍ ເກັບໄວ້ໃຫ້ຜູ້ໃດຜູ້ໜຶ່ງຕິ. ອ້າຍເລີຍ. ແບບເຫຼືອເຮືອນ. ຊິປະໄວ້ໃຜວະ? ວ່ານີ້ມາເນາະ ປາຕັນໂກເນາະ. ມື້ນີ້ ມື້ນີ້ບໍ່ມາ. ມາວ່າ ຝົນຕົກບໍ່ຈັກຢູ່ພຸ້ນ. ດຽວຈະຕ້ອງຕັດລະໄດ້. ຝົນຕົກແຮງຢູ່ຈັກປາກຊ່ອງ. ເຫັນເອົາໂກວ່າແຂ່ງຝົນຢູ່ ຝົນຕົກແຮງ. ເຈົ້າ ກົງໂຕນ. ແມ່ຕູນ ກິນເຂົ້າເດີ ມາເດີ ບໍ່ກົບບໍ່? ປະທານໂກ ປະທານໂກ ສົ່ງໃຫ້ປະທານໂກ ນ້ອງປ້ອນຊອງ. ແຈ່ວເພຍ ພີ່ນ້ອງເອີຍ ກິນ ຍຳຄວາຍບໍ່ນີ້? ຄວາຍ ຄວາຍ ຄວາຍປູກຢູ່ຫັ້ນມື້ວານ ບໍ່? ບໍ່ໄດ້ຄລິບຂ້ອຍ ໂຕນັ້ນເນາະ ໂຕເຈົ້າວ່ານີ້ ນີ້ແຫຼະເນາະ. ມາມື້ນີ້ ເຫຼືອແຕ່ຕອນ ມື້ວານນີ້ປູກ ມາມື້ນີ້ເມື່ອຍ ເລື່ອງຊີວິດ ເນາະ ຊີວິດຄົນເຮົາກໍນັ້ນແຫຼະ ມີຫຍັງແນ່ນອນຢູ່ແລ້ວ. ເຫັນຍ່າງໂຍກໆເຍກແມ່ນບໍ່? ເຂົາຂາດແຕ່ 6 ໂມງ 5 ໂມງ ຮະ? 5 ໂມງເຊົ້າພຸ້ນ ປາໂຕ ຕື່ນແຕ່ເຊົ້ານະນ້ອງກັນເນາະ ຍັງເຫັນຢູ່. ເຂົາຈະບໍ່ໄດ້ນອນນະມື້ຄືນ ງັນໝົດຄືນບໍ່? ໄດ້ນອນຢູ່ບໍ່ມື້ຄືນ? ເຕັ້ນໝົດຄືນ ນັ້ນ ເວົ້າເລີຍນະ ເຕັ້ນໝົດຄືນ ຮອດແຈ້ງ ຮອດແຈ້ງເລີຍ. ປາໂຕ ຮ້ອງເນາະ ຮ້ອງເພງວອນໆເດ້ເນາະ ປາໂຕ ນັກຮ້ອງເລີຍນະ ຮ້ອງເພງນະເນາະ. ຊິໄດ້ງານແຕ່ງແລ້ວ ເບິດຄືນແລ້ວ ຈອງແລ້ວ ລັອກເລີຍ ຮ້ອງ ຮ້ອງ ລັອກເປົ້າເລີຍ. ໄປຮ້ອງຢູ່ພຸ້ນເລີຍເນາະ ເຮືອນນ້ອງບອງເລີຍ ຈອງໄວ້ເລີຍ. ຄ່າໂຕ ກະປຸ້ນຊອງເກົ້າ ກະປຸ້ນຈານໜຶ່ງບໍ່? ກະປຸ້ນຈານໜຶ່ງກໍພໍແລ້ວ ຄ່າໂຕໝົດຄືນ. ໃຈມັກ ບໍ່ຫາຈ້າງກໍໄດ້ນະ ວ່າພຽງໄດ້ຈັບໄມ້ເນາະ ຄົນມັກອີ່ຫຼີເດ້ ພຽງໄດ້ຈັບໄມ້ ບໍ່ຈ້າງກໍໄດ້ເຂົາ ວ່າກະບາບມັນເນາະ ສຽງຈົນບໍ່ມີ ແນວມ່ວນເດ້. ມ່ວນແຮງພີ່ນ້ອງເອີຍ. ກິນເລັກໆນ້ອຍໆເນາະ ວ່າຊິບໍ່ກິນ ກິນທີ່ນົງມາ ຊິຈັບເຂົ້າ ໄດ້ແລ້ວນະ ເປີດກິນເລີຍ ບໍ່ເຫັນ ແຕ່ວ່າເຫັນຍິນສຽງ ຮະ ເອົາ ມືກ້ອງເດ້ເນາະ ເຮົາເອງເປັນມືກ້ອງ. ໄດ້ເດີພີ່ນ້ອງເດີ ຊິແຊບເນາະ ຄືວ່າເຈົ້າຂອງບໍ່ກິນເນາະ. ກິນຄືກັນ ລາວກໍຫິວກັນນະ. ຖ້າກິນໜໍ່ໄມ້ບໍ່? ຄືເຫັນຖືກັບເຂົ້າແລ່ນຢູ່ກິນ ຄືເຫັນຖືກັບເຂົ້າຢູ່ກິນ ກິນຢູ່ຫັ້ນບໍ່? ໄວ້ກິນບໍ່? ກິນ ກິນ ກິນ. ເອີ ເຈົ້າຊິ ນີ້ຈອກ ຈອກ ເອົາ ຈອກໃຜຈ້ະ? ວ້າ ຄົມເລີຍ. ຄົມບໍ່? ຄັກຢູ່ ແຈ່ວມັນແຊບ. ແຕ່ວ່າກິນຫຼາຍບໍ່ໄດ້. ນີ້ພີ່ນ້ອງເດີ ທີ່ຈິງກິນບໍ່ໄດ້ ມັນອືດເດ້ນະ. ແຕ່ນ້ອງນີ້ກິນໄດ້ຢູ່ ໄດ້ເນາະ ກິນໂລດ ບໍ່ຍອມຊະນ້ອງເອີຍ. ກິນຢູ່ນີ້ ເອີຍ ກິນນີ້ ໄປທາງນັ້ນ ບໍ່ ເວົ້າດີໆແມ່ ເວົ້າແລ້ວແນມມາພີ້ນີ້ ເວົ້າດີໆແມ່. ຢ້ານຢູ່. ມີຫຍັງຕິດໜ້າບໍ່? ມີບໍ່? ມີບໍ່? ແມ່ນຫຍັງ? ຫຼືວ່າຂີ້ຕາ? ອ້າຍວ່າແມ່ນມາທາງ ຮະ? ອັນໃດກໍ ຕອນແລງ ຕອນແລງບໍ່? ຕອນແລງມາຫາອ້າຍເດ້. ໃຜແລ່ນມາຫາ? ເອີ ຢາກກິນເຂົ້າບໍ່ຫຍັງ? ບໍ່ ມາມີພອນ ໄປພອນຊື່ໆ. ເອີ ໄປພອນ ຕັ້ງໝາກເນາະ. ໂອ້ ມາ. ໂອ້ ຝົນຕົກແລ້ວ ນ້ອຍບໍ່? ພະມາເດ້. ບໍ່ໄດ້ໃສ ເລາະໄປຢູ່ມາຢູ່ນີ້ ຝົນເປັນຝົນ. ຫາມ່ວນກິນ ແຕ່ລະເຮືອນ ແຕ່ລະເຮືອນ ມື້ນີ້ມີແຕ່ກິນ ມີແຕ່ກິນເນາະ. ເຮືອນບ່າວຕູນພີ່ນ້ອງເອີຍ ບ່າວນົງ ນ້ອງພອນ. ກິນຮອດມື້ມັນ ມື້ໜ້າກໍບໍ່ໄດ້ກິນລະ. ໄດ້ຫີນມາໃຫ້ບ່າວນົງແດ່. ບໍ່ເອົາບໍ່? ບໍ່ໄດ້. ແມ່ນກັດໂພດ. ເປັນຫົວ ບອກວ່າຕົວເອງກິນກ່ອນກະປອມເປັນຫົວ. ຫົວອ້າຍນີ້. ອໍ ກິນກ້ອຍກະປອມກະຫົວ. ນ້ອງພອນວ່າຕົວເອງກິນກ້ອຍກະປອມແລ້ວເປັນຫົວ. ເອີ ແຊບແລ້ວເປັນຫົວເນາະ. ກິນກ້ອຍກະປອມນະຫົວ ຫົວດອກພີ່ນ້ອງເອີຍເນາະ. ຈັ່ງໃດ ຝົນຕົກບໍ່? ໄດ້ແລ້ວ ຂອບໃຈຫຼາຍ. ເອີ ຕ້ອນຮັບ ມີກ້ອຍ ມີປີ້ງ. ເອົານີ້ໃສ່ ມັນແຊບ ລາບຊີ້ນ ເອີ ໃສ່ ໃຫ້ກິນນຳ. ນະ ບໍ່ໄດ້ຍິນດອກ. ເອີ ຝົນຕົກ ບໍ່ໄດ້ຍິນຫຍັງດອກພີ່ນ້ອງເອີຍ. ຝົນແຮງ ໂອ້ຍ ພະມາແລ້ວ ບໍ່ແມ່ນຊິປຽກໝົດບໍ່ນີ້ເນາະ. ເອີ ປີໜ້າກະໄດ້ເຮືອນໃໝ່ແລ້ວ ປີໜ້າກໍນອນເຮືອນໃໝ່. ກ້ອນເຮືອນຕົວນີ້ ຝົນຕົກແຮງພີ່ນ້ອງເອີຍເນາະ ລາວໃຕ້. ເອົາປາກບັນຍາຍບໍ່? ສຽງບໍ່ມີ ເອົາປາກບັນຍາຍເອົາ. ໂອ້ຍ ໄດ້ເລື່ອງດີເນາະ ໄປໃສມີແຕ່ນັ່ງເບິ່ງເຂົາກິນເຂົ້ານີ້ FC ຊິວ່າແຫຼະ ຢູ່ໃສກໍກິນແຕ່ເຂົ້າ. ເປີດຄລິບມາຍັງໄດ້ກິນ. ເບິ່ງຄລິບບ່າວຕຽງກໍກິນເຂົ້າ ເອົານ້ອງເຮັດກິນ ຕອນເຊົ້າເຮັດກິນ ເອົາ ມາຕອນເວັນນີ້ກິນເຂົ້າອີກ ເຮືອນນ້ອງອຳພອນອີກບັດນີ້ ແຊບຢູ່ດອກ ຂົມດີ ແຕ່ວ່າກິນຫຼາຍບໍ່ໄດ້ ກະເພາະ ກິນແຕ່ຊີ້ນ ນີ້ກໍດີ ຊີ້ນຄວາຍເນາະ ເຂົາຊີ້ນງົວແຮງຄັກ. ແມ່ນ ຄັກອີ່ຫຼີເນາະ ຊີ້ນສົດໆເລີຍ. ເອີ ເອີ ບໍ່ໄດ້ແຊ່ເຢັນເດ້ເພິ່ນ ແບບໃໝ່ໆ ກິນຕອນຄວາມຮ້ອນກັນນະ ຕອນມັນຮ້ອນແຊບຢູ່. ໄປ ໂອເຄພີ່ນ້ອງເອີຍ ຊິອອກເດີນທາງພຸ້ນແຫຼະ ຊິໄປໃສຕໍ່ກໍຕິດຕາມເບິ່ງຕາມຊົມພີ່ນ້ອງເນາະ ທັງຊ່ອງບ່າວຕຽງ ບ່າວຕູນ ທີມງານພີ່ນ້ອງເນາະ. ບ່າວນົງກໍມາຢ້ຽມຢາມ ເອີ້ນວ່ານີ້ແຫຼະ ມາກິນ ນ້ອງອຳພອນເພິ່ນບອກພີ່ນ້ອງເອີຍ ນ້ອງອຳພອນເພິ່ນບອກມາກິນ ເວົ້າຜິດພີ່ນ້ອງ ຂໍໂທດ ຂໍໂທດ ເວົ້າໄວໂພດ ມາກິນຊີ້ນພີ່ນ້ອງເນາະ ຢູ່ເຮືອນນ້ອງອຳພອນເພິ່ນ ເພິ່ນບອກທາງບ່າວຕຽງ ທີມງານມາພີ່ນ້ອງ ເຊີນ ບຸນບ້ານ ບຸນບ້ານ ຢູ່ບ້ານບ່າວຕຽງຄືກັນພີ່ນ້ອງເອີຍ ປະມານນີ້ແຫຼະ ກໍຊິເຊີນໝູ່ເຊີນພວກມາ ມາຫຼິ້ນເຮືອນ ແລ້ວກໍເນາະ ກໍເອົາຊີ້ນເອົາປາ ອັນນີ້ມີຫຍັງກັນນະ ເອົາໃຫ້ກິນນະ ຕ້ອນຮັບ ປະມານນັ້ນແຫຼະ. ມື້ນີ້ມື້ດຽວເນາະ. ມື້ນີ້ມື້ດຽວແຫຼະ. ຫຼາຍມື້ກໍບໍ່ໄຫວເດ້ເນາະ. ບໍ່ໄຫວເດ້. ໂອ້ຍ ບໍ່ໄຫວເດ້ ພີ່ນ້ອງເອີຍ ມາຄູ່ມື້ ມາກິນຄູ່ມື້ ຢ່າໄດ້ ຊິໄປທາງໃດໄປເດີ ສອງມື້ເດ້. ບ້ານນີ້ ວານນີ້ກໍກິນ ວານນີ້ກໍຍັງງົວ ໝູບໍ່? ໂອ້ ມື້ນີ້ກິນຄວາຍ ຄວາຍມື້ນີ້. ມື້ອື່ນນີ້ກໍຄວາຍອີກ ມື້ອື່ນຈະແບ້ ມື້ອື່ນ ເຮືອນອ້າຍແດງ ແຕ່ບໍ່ໄດ້ໄປດອກ ພີ່ນ້ອງເອີຍເນາະ ວຽກຫຼາຍ. ຂອບໃຈເດີ ຫຼາຍເດີ ຂອບໃຈຫຼາຍ ຢູ່ດີມີແຮງ ໃຫ້ເຮັງໆລວຍໆ ໃຫ້ໄດ້ຄູ່ຄອງໄວ ໆ ໂດຍ ໝູ່ໄດ້ເດ້. ພີ່ນ້ອງເອີຍເນາະ ຄລິບນີ້ກະ ໂດຍ ເອົ້າ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງເດີເນາະ. ກະຂໍໃຫ້ FC ແລະ ຜູ້ໃຫຍ່ທຸກທ່ານຢູ່ດີມີແຮງເໝິດສູ່ຜູ້ສູ່ຄົນເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ. ສະບາຍດີເດີ.